ສະບາຍດີຕອນເຊົ້າຄືເກົ່າ ຢູ່ວັດແຖວແມ່ນ ເມືອງເຟຣສໂນ ລັດຄາລິຟໍເນຍ. ຊິເປັນມື້ທີສອງຂອງບຸນບັ້ງໄຟ. ດຽວນີ້ຕອນເຊົ້າເພິ່ນກຳລັງເຮັດວິທີຕັກບາດ ແລ້ວກະມີພໍ່ຄ້າແມ່ຄ້າເພິ່ນກຳລັງຕຽມ. ມາເລາະເບິ່ງທາງນີ້ເນາະ. ສະບາຍດີ. ຕຽມມ້ຽນບໍ່ນີ້? ຮະ? ຕຽມມ້ຽນຫວານີ້? ບໍ່ແລ້ວ ຫາກໍມາ. ໂອ້ ຫາກໍມາ. ແມ່ນ. ໂອ້ ໂອ້ຍ ໂຄສະນາເດີ ຂະໜົມຄົກນີ້ເດີ. ໂອເຄ. ມີຂະໜົມຄົກ ມີເຂົ້າຕົ້ມປີ້ງເດີ. ຂະໜົມຄົກນີ້ສູດບ້ານໃດນີ້? ສູດທ່າແຂກ. ສູດທ່າແຂກ. ວ້າວ ຕ້ອງມີສູດບ້ານອີກແມ່ນບໍ່? ແຕ່ລະບ້ານບໍ່ຄືກັນຫວາ? ກໍບໍ່ຄືເນາະ ແຕ່ລະຄົນເພິ່ນເຮັດຕ່າງກັນ. ເຈົ້ານີ້ຊິໃສ່ອີ່ຫຍັງແດ່ນີ້? ຂ້ອຍກໍໃສ່ອັນໝາກພ້າວ ໃສ່ໝາກພ້າວເປັນເສັ້ນຫັ້ນນະ. ແລ້ວກໍຜັກບົວ. ຜັກບົວ. ໂອ້ ໂດຍ. ແຕ່ວ່າເຮົາບໍ່ໄດ້ເຮັດເປັນໃຈ ຄືຄົນໄທກໍຈະຊິແບບມີອັນ ອີ່ຫຍັງເກາະ ໝາກສາລີ. ໂອ້ ແມ່ນ. ແມ່ນ ມີສາລີ ບາງຄົນກໍມີເຜືອກຈັ່ງຊີ້ນະ. ແຕ່ວ່າເຮົາບໍ່ໄດ້ເຮັດແບບນັ້ນ ບໍ່ໄດ້ເຮັດແຟນຊີ ເຮັດທຳມະດາ ເບສິກແບບຢູ່ລາວນີ້ແຫຼະ. ເຮັດທຳມະດາເນາະ. ແຕ່ວ່າຄັນຢູ່ໄທນະ ມັນກໍຈະຊິໃສ່ໃຈນຳ ເຮັດໜ້ານຳຊີ້ນະ ແລ້ວມັນຫຍຸ້ງ ມັນຫຍຸ້ງ ບໍ່ມີເວລາ ເພາະວ່າອັນ ດຽວນີ້ກໍຍັງບໍ່ທັນຫັ້ນນະ ມັນຍາກເດ້ ເຮັດຂະໜົມຄົກນະ. ແມ່ນ ແມ່ນ. ໄດ້ປັບໄຟອີກ ຄັນໄຟແຮງຫຼາຍມັນກໍໄໝ້ຊີ້ນະ ເຫັນບໍ່ ແບບສຸມໄຟແຮງແລ້ວມັນຊິເປັນຊີ້. ອັນນີ້ຄັນໄຟອ່ອນແລ້ວປະມານນີ້ ເຫັນບໍ່ ມັນຊິແບບອອກ. ໂອ້. ຂະໜົມຄົກ. ແຕ່ວ່າຢູ່ທ່າແຂກນີ້ເຈົ້າກໍເຮັດນີ້ຂາຍບໍ່? ແມ່ນ ອາຊີບເກົ່າ. ອາຊີບເກົ່າເນາະ. ອາຊີບເກົ່າ. ໂອ້. ເອົາມາ ກໍຂາຍຂະໜົມຄົກຕອນຍັງນ້ອຍກໍໄດ້. ໂອ້ ແຕ່ວ່າສະໄໝຍັງນ້ອຍຫັ້ນ ບໍ່ຮູ້ມັນມີແປ້ງບໍ່ຕອນນັ້ນ ແຕ່ວ່າເອົາເຂົ້າ ໝ່າເຂົ້າແລ້ວກໍໄປບົດ. ມັນມີໂຮງບົດເຂົ້າຊີ້ນະ ແລ້ວກໍໝ່າເຂົ້າເຈົ້າເຂົ້າໜຽວແລ້ວໄປບົດ. ອໍ ສະໄໝແຕ່ກີ້ກໍຮຽນນຳພໍ່ແມ່ແຫຼະເນາະ. ຊິແມ່ນແຫຼະ ຊິແມ່ນ ບໍ່ຈື່ປານໃດ ເພາະວ່າຈື່ແຕ່ວ່າອັນນັ້ນ ໄປບົດເອົາເຂົ້າໄປບົດຈັ່ງຊີ້ນະ. This one $10. $10? Yeah. ສູດອັນປະເທດລາວ. ໂດຍ. ສູດປະເທດລາວເອົາມາໃຊ້ຢູ່ເມກາເນາະ. ແມ່ນ. ອັນນີ້ສູດລາວເຮົາແບບວ່າເຮັດທຳມະດາ ຄັນໄທເຂົາຊິແບບເຮັດໜ້າມັນແຍກຈັ່ງຊີ້ນະ. ເຂົາຊິເອົາກະທິ ຫົວກະທິເອົາໄວ້ ແລ້ວເຂົາຊິຢອດເຄິ່ງໜຶ່ງ ແລ້ວກໍເອົາກະທິໃສ່ ແລ້ວເຂົາກໍໜ້າໃສ່ຊີ້ນະ. ຄັນມາຢູ່ອັນໄທ ເຂົາຊິເຮັດແບບ ແຕ່ວ່າອັນນີ້ເຮົາເຮັດແບບຢູ່ລາວເຮົາ ແຕ່ວ່າຢູ່ລາວມັນມີໃຈສອງແບບ ມີຫວານກັບເຄັມ. ໂອ້. ແຕ່ວ່າອັນນີ້ມັນໃຈຫວານ ເພາະໃຈເຄັມເຂົາເຮັດໂຮງໃຫຍ່ ອັນນີ້ມັນໂຮງນ້ອຍ ມັນກໍຈະເຮັດແບບສະເພາະໃຈຫວານ. ແຕ່ວ່າອາຊີບນີ້ເຈົ້າກໍເຮັດມາຫຼາຍປີແລ້ວເນາະ? ຂ້ອຍຫາກໍຊິກັບມາເຮັດຄືນຫວ່າງອັນ ຫວ່າງເດືອນແລ້ວນີ້. ໂອ້ ໂອເຄ ຫວ່າງເດືອນແລ້ວນີ້. ໂອ້ ລາວຈ່າຍອອນລາຍບໍ່? ບໍ່ໄດ້ເບິ່ງຮອດລູກຄ້າເລີຍ. ດຽວຂໍເຊັກເງິນກ່ອນເດີ. ໂອເຄ ໂອເຄ ໄດ້ລະ. ຈ່າຍອອນລາຍ? ໂດຍ ແມ່ນ ເຮົາມີບາໂຄດເດ້. ໂອ້ ແບບທີ່ວ່າຢູ່ລາວຫັ້ນບໍ່? ແມ່ນ. ໂອ້. ບາງຄົນເຂົາເຈົ້າບໍ່ຖືເງິນສົດເດ້ ເຮົາກໍແບບເອົາ QR ມາໃຫ້ເຂົາເຈົ້າສະແກນ. ໂອ້ ຂ້ອຍເລີຍນຶກວ່າມີແຕ່ຢູ່ລາວເຂົາຈະເຮັດແບບຊັ້ນກັນ. ບໍ່ເດ້ ກໍລາວກໍກັອບແຕ່ພີ້ໄປເນາະ ມັນກໍມີຢູ່ພີ້ກ່ອນ. ບໍ່? ຢ່າ ແຕ່ວ່າດຽວນີ້ມັນກໍພັດທະນາ. ໂອ້. Almost the same time ຄືອັນສັນຍານໂທລະສັບຄືກັນ ແບບ ແຕ່ວ່າບ້ານເຮົານະມີໄວ ແບບສັນຍານທີ່ວ່າ 5G ຫັ້ນນະ ແຕ່ວ່າທຸກມື້ນີ້ມັນຫຍັງ ມັນຄອນເນັກກັນໝົດນະ. ວ້າວ. ແບບອັນໂອລແຟຊັນອີ່ຫຍັງຄືກັນ ແບບຄອນເນັກກັນໝົດ ຄັນຢູ່ພີ້ຢູ່ພຸ້ນກໍຄືກັນຊີ້ນະ ເພາະວ່າອິນເຕີເນັດເນາະ ມັນໄປເບິດ ແບບມັນບໍ່ຄືແຕ່ກີ້ແລ້ວ ແຕ່ກີ້ມັນ ໂອ້ ອາເມລິການຳໜ້າຈັ່ງຊີ້ນະ ແຕ່ວ່າທຸກມື້ນີ້ almost the same time. ໂອ້ ໂອເຄ. ໂດຍ. ໂອ້ ຂ້ອຍນຶກວ່າຢູ່ແຕ່ລາວຊັ້ນດອກ ເພິ່ນໃຊ້ QR. ແມ່ນ ເຮົາມີຂອງເຮົາມີ ຈ່າຍຕາມໂຄດ. ແລ້ວມີອັນ Cash App ແລ້ວກໍມີ Venmo. ແລ້ວບາງກີ້ນີ້ເພິ່ນຈ່າຍນີ້ເພິ່ນໃຊ້ແບບອັນ Zelle. Zelle ເນາະ. ໂດຍ. ໂອ້ ໂອເຄ. ແມ່ນ ມີສາມແອັບເລີຍ ແບບໃຫ້ລູກຄ້າເລືອກຈ່າຍວ່າເຂົາຢາກຈ່າຍຕົວໃດຊີ້ນະ. ອໍ ໂອເຄ. ແຕ່ວ່າຂໍແຕ່ເຮົາບໍ່ໄດ້ຮັບບັດ. ແຕ່ວ່າຄັນເພິ່ນຈ່າຍລະ ເຂົາຊິສົ່ງເມສເຊັດໃຫ້ເຮົາເນາະ. ແມ່ນ ແລ້ວແຕ່ ຄັນສົມມຸດວ່າເຮົາແອັດແທັກໃສ່ໂຟນນຳເບີແມ່ນບໍ່ ມັນກໍຊິເມສເຊັດໃຫ້ ແຕ່ວ່າຂອງຂ້ອຍໃສ່ອີເມວ ມັນກໍສົ່ງເຂົ້າອີເມວ ມັນບອກວ່າ ມີຄົນໂອນເງິນເຂົ້າຊີ້ນະ. ໂດຍ. ໂອ້ ຂ້ອຍລະຍັງບໍ່ທັນອັນຮູ້ຈັກເລື່ອງອັນນີ້. ແມ່ນບໍ່? ໂດຍ sorry ຄວັນເພິ່ນກໍໄດ້ຫຼົບໄປຫຼົບມາ. ບໍ່ເປັນຫຍັງ ບໍ່ເປັນຫຍັງ. ມັນເຂົ້າຕາ ແສບຕາເດ້. ຂ້ອຍເບິ່ງຊ່ອງເຈົ້າຢູ່ເດີ. ໂອ້. ຂ້ອຍມາເບິ່ງ ມັນ pop up ຂ້ອຍກໍເລີຍແບບເບິ່ງ ຕົວທີ່ວ່າເຈົ້າເວົ້າອັນເລື່ອງກ່ຽວກັບຄົນຖືກດີພອດນະ. ຂ້ອຍກໍເລີຍແບບເບິ່ງ ກໍເລີຍວ່າ ໂອ້. ແຫຼະ ກໍຍັງວ່າໄດ້ຍິນແຕ່ສຽງ ບໍ່ໄດ້ເຫັນໜ້າ. ອໍ thank you thank you. ຍັງວ່າໄດ້ເຈີຄົນດັງ ຊິບໍ່ໄດ້ຂໍຖ່າຍຮູບມື້ນີ້. ໂອ້ຍ ຂ້ອຍບໍ່ດັງເດີ ຂ້ອຍນະ. ກະແທ້ ເຂົາເຈົ້າວ່າເຈົ້າດັງ. ບໍ່. ແລ້ວຂ້ອຍຫາກໍຊິມາ ຂ້ອຍເບິ່ງອັນຊ່ອງເຈົ້າ ອັນເວລາຂ້ອຍກິນເຂົ້າຢູ່ເຮືອນຊີ້ນະ ມາແຕ່ແກ້ວ ແລ້ວກໍກິນເຂົ້າກໍເປີດເບິ່ງ ແລ້ວຂ້ອຍ feel bad ກັບຄົນທີ່ເຂົາເຈົ້າຖືກສົ່ງກັບຫັ້ນນະ. ແມ່ນໆ. ຂ້ອຍເບິ່ງເຫັນມີຄົນຊື່ຄຳຫັ້ນເນາະ ແລ້ວກໍມີຄົນມຽນຫັ້ນທີ່ຂ້ອຍເບິ່ງ. ແລ້ວກໍນັ້ນແຫຼະ ສອງສາມຄົນ ແລ້ວກໍມີອັນໃຜອີກວະ ນັ້ນແຫຼະ ແຕ່ວ່າຂ້ອຍກໍເບິ່ງແລ້ວກໍອີ່ຕົນເນາະ. ແຕ່ວ່າ ແມ່ນ. ເລື່ອງມັນຜ່ານມາຫຼາຍປີແລ້ວນະ ເຂົາເຈົ້າກໍແບບມີເນາະ. ແມ່ນ. ເຮົາຕອນສະໄໝຍັງນ້ອຍມັນກໍແບບ mistake ເນາະ. ບໍ່ວ່າໃຜແຫຼະ. ນັ້ນແຫຼະ ກໍຍັງນ້ອຍເນາະ ຄືຊິວ່າໄວລຸ້ນເນາະ. ນັ້ນແຫຼະ ແບບ back then ມັນຫຼາຍປີແລ້ວ ກໍຍັງແບບ ອັນທີແລກຄັນຂ້ອຍຄິດວ່າມັນບໍ່ແມ່ນເລື່ອງຈິງເດ້ ອັນ report ນະ ແລ້ວທີ່ຂ້ອຍມາເບິ່ງອັນຊ່ອງເຈົ້າແລ້ວ ໂອ້ that's real ຂ້ອຍກໍແບບ ກໍຍັງເວົ້າກັບແຟນຂ້ອຍວ່າ ເນາະ ຕົນນະ. ຕົນແບບ ຄືຄຳລາວກໍມີລູກມີເມຍເນາະ. ແມ່ນ ມີລູກນ້ອຍລູກຫຍັງອີກ. ແມ່ນ ຫຼາຍຄົນ. ລູກລາວກໍຕັ້ງວ່າສີ່ຄົນ ໂອ້ ແຕ່ງຕົນຍັງວ່າ. ນັ້ນແຫຼະ. ຈັກຊິໄດ້ ແລ້ວກໍ feel bad ນຳເຂົາເຈົ້າ. ບາງຄົນກໍຈັກຊິໄດ້ເຈີກັນອີກຫຼືບໍ່ເນາະ. ແມ່ນ ເວົ້າຊະເຈົ້າວ່າໄດ້ເມືອຢາມກັນເອົາແຫຼະ. ແຕ່ລະຄົນກໍມີແຕ່ຄົນເປັນຕາອີ່ຕົນ. ຂ້ອຍຫາກໍຕື່ມຖ່ານ ເມື່ອກີ້ນີ້ມັນເລີຍຄວັນ ເພາະວ່າຄັນໄຟມັນອ່ອນຫຼາຍມັນກໍບໍ່ເປັນ. ໂອ້ ແປວ່າດັງຖ່ານເນາະ ທາງລຸ່ມ. ແມ່ນ ເຮັດແບບເບສິກເລີຍ. ໂອ້ ບໍ່ໄດ້ໃສ່ ສຳລັບຄວາມຮູ້ສຶກ ຫຼືວ່າຂ້ອຍຮູ້ສຶກເອງກໍບໍ່ຮູ້ ເວລາເຮົາເຮັດຖ່ານແລ້ວມັນຊິແຊບກ່ອນແກັສນະ. ແມ່ນ ແມ່ນບໍ່? ບໍ່ຮູ້ຄືກັນ ແບບ maybe ຂ້ອຍອາດຈະຄິດເອງ ແຕ່ວ່າສ່ວນຫຼາຍຄົນກໍເວົ້າຄືກັນເດ້ວ່າ ເຮັດຖ່ານນະແຊບກວ່າເຮັດແກັສ. ມັນອາດຈະໄດ້ກິ່ນ. ແມ່ນ. ກິ່ນໄຟ ກິ່ນຫຍັງນຳ. ແມ່ນ ໜ້າຈະ ປີ້ງຄືຫຍັງຄືກັນ ແບບໃສ່ຖ່ານ. ໂອ້ ບາງຄົນເຂົາເຈົ້າຊິໃຊ້ໄຟຟ້າເນາະ ເຕົາໄຟຟ້າ. ແມ່ນ ເຕົາແກັສ ເຕົາອີ່ຫຍັງຊີ້ນະ ມັນຊິງ່າຍ. ຂ້ອຍນີ້ແຫຼະ ຂ້ອຍມັກເຮັດຍາກ. ມັກ extra work. ຮ້ານເຈົ້ານີ້ໄປຂາຍຢູ່ໃສແດ່ນີ້? ຂ້ອຍກໍເດີນສາຍຂາຍຕາມງານ ຂ້ອຍໄປຊາກຣາເມນໂຕ ສ່ວນຫຼາຍໄປຊາກຣາເມນໂຕ. ຊາກຣາເມນໂຕ. ແຕ່ວ່າກໍມາເຟສໂນເທື່ອທີສອງ. ໂອ້. ພໍດີໝູ່ຊວນມາກໍເລີຍມາ. ແຕ່ວ່າເຈົ້ານີ້ມາຈາກອັນຊາກຣາເມນໂຕບໍ່ນີ້? ບໍ່ ຂ້ອຍຢູ່ເບ ຂ້ອຍຢູ່ຊານເລນໂດ ໃກ້ກັບໂອກແລນນະ. ໂອ້ ໃກ້ໂອກແລນ. Yeah. ໂອ້ຍ ຂີ່ລົດ 4 ຊົ່ວໂມງພຸ້ນຕົວະນີ້. ແມ່ນ ເພາະວ່າລົດມັນຕິດ. ວ້າວ. ໂດຍ. ມາແຕ່ທາງໄກເນາະ. ແມ່ນ. ໂອ້ ຂາຍເຂົ້າໜຽວ ຕຳບັກຫຸ່ງ ໄສ້ອົ່ວ. ໂອ້. ສະບາຍດີ. ສະບາຍດີ. ແມ່ຄ້າຮ້ານນ້ຳສອງສີ. ກຳລັງເລີ່ມ ກຳລັງເລີ່ມ. ກຳລັງເລີ່ມເນາະ. ມີຫຍັງມາກອງບັກໃຫຍ່? ຂົ້ວໝີ່. ພຸ້ນນະ. ໂອ້. ເຮັດເພື່ອອາຫານ. ຂົ້ວໝີ່. ຂົ້ວໝີ່ລາວບ້ານເຮົາ. ບໍ່ ຂົ້ວໝີ່ລາວ ສົດໆ ເອີຍ. ບ້ານໃດ? ສູດບ້ານໃດ? ສູດບ້ານນາກຸງ. ບ້ານນາກຸງ. ໂອ້. ສູດບ້ານນາກຸງຢູ່ລາວ. ບ້ານນາກຸງ ສູດບ້ານນາກຸງນີ້ກໍບໍ່ແມ່ນຂອງທຳມະດາເດ້. ບໍ່ແມ່ນຂອງຕາຍໄດ້ ສາວແຄມງື່ມໄດ້ນີ້. ສາວແຄມງື່ມໄດ້. ສາວແຄມງື່ມໄດ້. ຂໍໃຫ້ໝູ່ ຂໍໃຫ້ ຊີມຂອງຂົ້ວໝີ່ຮ້ອນໆ. ເຊື່ອຢູ່ວ່າແຊບ ຂ້ອຍເຄີຍໄດ້ຊີມຢູ່ ສູດອັນນ່າ ບ້ານນາກຸງນີ້ນະ. ສາວບ້ານນາກຸງ ສູດບ້ານນາກຸງ. ແມ່ນ. ສາວແຄມງື່ມ. ສາວແຄມງື່ມໂລດ. ແລ້ວເພິ່ນກໍມີນີ້ເນາະ ກິນລູກຊີ້ນ ຮ້ອນໆ ກິນເອກໂຣ ກິນໝາກກ້ວຍ ແລ້ວ ຕົ້ມໂກຮ້ອນໆ ວ່າຊັ້ນ. ຮະ ໄດ້ຊີມແລ້ວ ອັນນ່າ ໄປເອົາຂອງແລ້ວກໍອັນ ເອົາຂອງໃຫ້ແມ່ ຢ່າງ ຂອງໄປເອົາ ມາເຈີ ອັນນ່າ ມາເຈີອ້າຍບ່າວ ໜຸ່ມຈາກບ້ານ ໜຸ່ມຈາກບ້ານ ຮະ ມາເຈີຄົນບ້ານນອກ. ອ້າຍບ່າວນີ້ມາຈາກບ້ານໃດ ອ້າຍບ່າວນີ້ນະ? ມາຈາກທ່າແຂກພຸ້ນແຫຼະ. ທ່າແຂກ. ຄຳມ່ວນພຸ້ນລະ. ທ່າແຂກ ຄຳມ່ວນ. ໂອ້ ມາແຕ່ໄກເດີ ມາເດີ ຂີ່ນະ ລົດເດບິດ ລັມໂບກິນີມາພຸ້ນລະ. ຂີ່ລົດໄຟຟ້າເນາະ. ສະໄໝນີ້ຄົນເຮົາໃຊ້ລົດໄຟຟ້າ. ຊິມາເມືອງລາວຢູ່ ຄັນໄຟຟ້າໝົດ ຊິມີຄົນຢູ່ຊ່ອຍບໍ່? ຮະ? ຄັນເມືອງລາວນີ້ ມັນໝົດແບັດເຕີຣີນີ້ ຊິມີຜູ້ຢູ່ຊ່ອຍບໍ່? ໂອ້ ມີ. ຕ້ອງໄດ້ຫາເມຍ ໃຫ້ຄົນບ້ານນອກຫາເມຍໃຫ້. ນີ້ຢ້ານເຂົາເຈົ້າມາຍາດກັນຢູ່ພຸ້ນລະ. ບໍ່ຈ້າງເລີຍ. ຮະ? ຈ້າງຢູ່ຊົ່ວໂມງໜຶ່ງ 60 ຊົ່ວໂມງໜຶ່ງ 60 ນາທີ ມາໂຈເນາະ. ສອງຂ່າວ ຄົນເມືອງລາວ ພີ່ນ້ອງປ້ອງປາຍ. ເອົາ ກິນອີ່ຫຍັງມື້ນີ້ນະ? ອາຫານສຳລັບປີ້ງ ມັນມີຕຳບັກຫຸ່ງ. ໂອ້ ໂອ້ ສົ້ມປາຈາວນີ້. ສົ້ມປາຈາວ. ສົ້ມປາຈາວ. ວ້າວ. ສົ້ມຜັກ ກ້ອຍໄກ່. ມີອັນນ່າ ໝົກອົ່ວ ອົ່ວໝູ. ໂອ້ ມີແຕ່ອາຫານ ນີ້ນະ ອາຫານສົດນີ້ ອໍແກນິກ ມາຈາກສວນເດີ. ອໍແກນິກ. ໝາກ ເອີ້ນໝາກໂຕນ ມາຈາກສວນເນາະ. ມາຈາກສວນເນາະ. ອັນນີ້ແມ່ນເຂົາເອີ້ນນະ ບົວຫິມະ. ໂອ້ ນີ້ແຫຼະ ເວລາປອກແລ້ວນີ້ ບົວຫິມະນີ້ ຂອງເຟຣສໂນເດີ ສົດໆ. ຈາກເຟຣສໂນເນາະ. ແມ່ນ. ໂອ້ ອັນນີ້ຄັກເວີຍ ເຈົ້າໃສ່ນີ້. ຄືກັນກັບຂອງຂ້ອຍນີ້. ນັ້ນ ຂອງດີເດ້ນີ້ ຂອງດີເດ້. ເຊີນເພິ່ນ ກຳລັງກິນເຂົ້າກິນນ້ຳ. ເຮົາຊິບໍ່ລົບກວນເພິ່ນຫຼາຍ. ເຮົາຊິປ່ອຍໃຫ້ເພິ່ນກິນເຂົ້າ. ຢ່າງບໍ່ອີ່ມ. ເອົາ ອາຫານແຊບໆເນາະ. ອາຫານແຊບ ອາຫານແຊບ. ກໍເປັນມາທາງນີ້ກໍຊິເປັນຮ້ານ ສະບາຍດີ. ເອົາເງິນເດີ. ຮະ? ຖ່າຍແບບບໍ່ໄດ້ເສຍເງິນຄ່າໂຕພຣີເຊັນເຕີແຮງເດ້. ຄ່າຫຍັງນີ້ເຈົ້າ? ບໍ່ ເປັນເງິນເປັນຄຳໝົດ ບໍ່ເອົາ ບໍ່ເວົ້າຫຍັງ. ອັນນີ້ຕຳບັກຫຸ່ງສູດບ້ານໃດນີ້ນະ? ສູດບ້ານໃດຕຳບັກຫຸ່ງນີ້ນະ? ສູດໄທໃຕ້. ສູດໄທໃຕ້. ໂອ້ ໃຕ້ແທ້ໆເດ້ ໃຕ້ແທ້ໆເນາະ. ໃຕ້ 100% ອັນນັ້ນ ໃຕ້ 100%. ໂອ້ ໃຕ້ໃຕ້ ເມືອງໂຂງຂີ້ນາກພຸ້ນຫວາ? ແຖວນັ້ນ ແຖວຂີ້ນາກພຸ້ນນະ. ບ້ານຂີ້ນາກພຸ້ນນະ. ໂອ້ ຫັ້ນແຫຼະ ໃຕ້ແທ້ໆນັ້ນນະ. ມາເອີ້ນມາກຸ້ມເຈົ້າຫັ້ນ ແຕ່ວ່າເລກພຸ້ນລະ ບໍ່ແມ່ນໃຕ້ທຳມະດາ. ອັນນີ້ເພິ່ນກໍຂາຍຕຳບັກຫຸ່ງ. ຫຼາຍໆຢ່າງ. ຮັລໂຫຼ ຈັດໄປ. ໄທທີ ໄທຄອຟຟີ ມາ ໂອ້ ມື້ວານນີ້ລາວ ອັນລາວກໍຊື້ແຊບຫຼາຍຂອງເອື້ອຍ ຂອບໃຈເດີ. ບໍ່ໃສ່ດອກ ນັ່ງກິນຢູ່ນີ້. ຫຼາຍຄົນກິນບໍ່ໄດ້ກິນໝາກຄົນເສັ້ນນີ້ນະ. ແຊບບໍ່? ແຊບ ແຊບ ມາກ. ໂອ້ ສະບາຍດີເຈົ້າ. ອ້າວ ສະບາຍດີ. My brother-in-law ແຮ່ງ ໂອ້ຍ ເພິ່ນເປັນ biggest fan ເຈົ້າ. ບໍ່? ໂອ້ ເພິ່ນບໍ່ໄດ້ມາບໍ່? ບໍ່. ເມຍເພິ່ນມາເດ້ບາດນີ້ my sister ດຽວ she follow you ຖ່າຍຮູບນຳເຈົ້າເດ້. ໂອ້ ຊື່ອີ່ຫຍັງເຈົ້າ? ຕັກກະແຕນນີ້. ຕັກກະແຕນ. ມັກ. ໂອ້ ມັກກິນນະ. ຕັກກະແຕນ ແຊບໄດ໋ ແຊບ. ບໍ່ແມ່ນເອົາມາແຕ່ລາວພຸ້ນຫວານີ້? ສົງໄສຢູ່ເນາະ ໂຕນ້ອຍໆ ແນວນີ້ເນາະ. ເອີ ຕັກກະແຕນນີ້ກະໂຕໃຫຍ່. ມັນຂາຍອັນໜຶ່ງ 10 ດອນເນາະ. 10 ດອນ. ມັນກໍຈະເຮັດເປັນຕາຮັກ ອັນນີ້ເປັນຕາຮັກ. ອັນນີ້ແມ່ນສົ້ມໝູຫຼືສົ້ມອັນຊີ້ນນີ້ນະ? ບໍ່ນາງ ນາງມ່ອນໄປໃສລະ? ອັນນີ້ສົ້ມຊີ້ນບໍ່ຫຼືສົ້ມໝູ? ສົ້ມຊີ້ນ. ສົ້ມຊີ້ນບໍ່ນີ້? ເຈົ້າ. ອັນນີ້ຈຶ່ງແມ່ນໝູ. ໂອ້ ຖົງເທົ່າໃດ? ຖົງລະ 10. ໃສ່ເອາະລາມ ເປັນຕາຮັກ. ຂາຍເຄື່ອງແຫ້ງ ຂາຍກະເປົາ. ທາງພຸ້ນເພິ່ນກະຕັກບາດ ຕັກບາດຫາກໍແລ້ວເນາະ ແລ້ວເພິ່ນກະພາກັນກິນເຂົ້າກິນນ້ຳ. ທາງພຸ້ນກະຊິເປັນຫຼາຍຮ້ານ. ດຽວນີ້ຍັງເປັນຕອນເຊົ້າເນາະ ອີກຈັກໜ້ອຍກະຊິມີຄົນມາ ຄົນມາຫຼາຍແບບມື້ຄືນນີ້. ສະບາຍດີ. ສະບາຍດີ. ອັນນ່າ ເຈົ້າຢາກຝາກອັນນ່າຂ່າວໄປຫາຜູ້ໃດບໍ່? ເອີ ເຮົາເຊວມອກ ຮັກແພງ ມອກ man, miss you, man, stay up, alright, bro? ໂອ້ ມອກນີ້ເປັນສ່ຽວເຈົ້າ. ເອີ ເປັນສ່ຽວຜູ້ເກີດມາກັນ ໃຫຍ່ນຳກັນເດ້. ໃຫຍ່ນຳກັນ. ເອີ ຢູ່ເຟຣສໂນນີ້. ເອີ ເຟຣສໂນນີ້. ໂອ້ ມອກກິນແຊບຫັ້ນ. ເອີ ມອກກິນແຊບແຫຼະ ມອກດຽວແຫຼະ. Right, Mark? ໂອ້ ໄດ້ມາເຈີສ່ຽວຂອງມອກ. ເອີ ເຮົາບໍ່ຮູ້ຫຍັງຫຼາຍ ແຕ່ວ່າຈະຫົວສ່ຽວເຈົ້າ ກູເປັນຫຍັງເດ້ ຫົວກູປານນັ້ນ ກູບໍ່ຮູ້ຫຍັງ ຈື່ຫຍັງຫຼາຍ. ເອີ ກູເປັນຫຍັງ ແຕ່ວ່າກູໂອເຄຢູ່ ຈື່ມອກຢູ່ ສ່ຽວຮັກແພງເດ້. ໂອເຄຢູ່ເນາະ. ເອີ ເອີ ມີແຕ່ຝາກສົ່ງຂ່າວຫາກັນລະເນາະ. ມື້ໃດມື້ໜຶ່ງຊິເຫັນຢູ່ດອກ ມື້ໜຶ່ງຊິເຫັນຢູ່ດອກ. One day we'll see you, Mark. But meantime, stay up. Take care of business. Take care. ໂອເຄ ມາກິນແຊບ. ເອີ ໄດ້ມາເຈີສ່ຽວເພິ່ນ. ໂອເຄ ໂອເຄ thank you ເດີ thank you. ໂອເຄ ມື້ນີ້ເຮົາກໍໄດ້ມາເຈີ FC ຄົນບ້ານນອກຄືກັນເນາະ. ເອີ ເພິ່ນກໍມີຊ່ອງຢູທູບຂອງເພິ່ນ. ເປັນຈັ່ງໃດ ບໍ່ຢາກຝາກຊ່ອງບໍ່? ໂອ້ ສະບາຍດີພີ່ໆນ້ອງໆເນາະ FC ຂອງໂຈ້ເບິດທຸກຄົນເດີເນາະ. ກໍຂໍຝາກຊ່ອງເນາະ ຍາຍມີຕາລີເນາະ. ຕາລີ. ຍັງເປັນພາສາໄທ ແລ້ວກໍເປັນພາສາອັງກິດເນາະ. ເຈົ້າ. ມື້ນີ້ອອກມາຕັກບາດບໍ່ມື້ນີ້? ແມ່ນແຫຼະ ມາຕັກບາດ. ໂອ້ ບຸນບັ້ງໄຟ ກໍຊິເປັນມື້ສຸດທ້າຍເນາະ. ເຈົ້າ ຂອງບຸນບັ້ງໄຟຢູ່ວັດເທວເມັນ. ຮູ້ສຶກວ່າຈັ່ງໃດ ອັນນ່າ ປີນີ້ເພິ່ນເຮັດບຸນບັ້ງໄຟນີ້? ໂອ້ ກໍຄິດວ່າດີ ວັດເທວເມັນນີ້ເປັນປີທີແລກເນາະ ທີ່ເພິ່ນເຮັດບຸນບັ້ງໄຟ ເຈົ້າ ປີທີແລກ. ກະຫຼາຍໆພີ່ຫຼາຍນ້ອງເນາະ ຊາວພຸດ ແລ້ວກະທຸກໆສາສະໜາເນາະ ເພິ່ນກໍເຂົ້າມາຮ່ວມເນາະ ຜູ້ທີ່ນັບຖືສາສະໜາພຸດ ຫຼືວ່າບໍ່ແມ່ນກໍບໍ່ເປັນຫຍັງເນາະ ເຂົ້າມາ ເຈົ້າ ຮ່ວມມ່ວນຊື່ນນຳກັນ ແລ້ວກະໄດ້ບຸນຮ່ວມກັນເນາະ ເຈົ້າ. ແມ່ນ ເຈົ້າ ເພິ່ນຍິນດີຕ້ອນຮັບເບິດທຸກຄົນເນາະ. ເຈົ້າ ຍິນດີຕ້ອນຮັບໝົດທຸກຄົນ. ເທື່ອທຳອິດເພິ່ນເຮັດນີ້. ໂອເຄ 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 ເທື່ອທຳອິດ ເທື່ອທຳອິດເນາະ. ເທື່ອທຳອິດ ເຈົ້າ. ຊິເຮັດຕໍ່ໄປຫັ້ນແຫຼະ. ເອີ ປີໜ້ານີ້ແຮ່ງຊິໃຫຍ່ກວ່ານີ້ເນາະ. ແມ່ນແຫຼະ ແມ່ນແຫຼະ ເພາະວ່າ ເຈົ້າ ຄົນກະສັດທາຫຼາຍນະ. ກະມາຕ່າງລັດຕ່າງເມືອງກະມາ ກະມາ ເຈົ້າ. ກະຫຼາຍຄົນຕາມໃຈໃສ່ສັດທາເນາະ ຜູ້ທີ່ມັກອຸປະຖຳວັດກະມາເນາະ ເຈົ້າ. ແລ້ວຜູ້ທີ່ຢາກມາທ່ຽວຊົມວ່າເບິ່ງວ່າເປັນແນວໃດເນາະ ສາສະໜາພຸດຄືບຸນບັ້ງໄຟນີ້ກະເປັນຮີດຄອງປະເພນີເນາະ ທີ່ວ່າອັນ ຖວາຍຟ້າຖວາຍແທນ ຂໍຝົນ ຂໍຄວາມອຸດົມສົມບູນ ຄວາມຢູ່ດີມີແຮງຫັ້ນແຫຼະ ເຈົ້າ. ແມ່ນ ເຈົ້າ. ອັນນີ້ແມ່ນວັດເທວເມັນນີ້ຢູ່ເມືອງເຟຣສໂນຂອງລັດຄາລິຟໍເນຍເດີເນາະ ເຈົ້າ. ເຈົ້າ ກະແນະນຳໃຫ້ FC ທຸກໆທ່ານໃຫ້ຮັບຮູ້ເນາະ ເຈົ້າ. ແລ້ວບ້ານເຮົານີ້ກະມີວັດວາອາຮາມຫຼາຍຢູ່ໄດ໋ເນາະ ຫຼາຍໆວັດ ເຈົ້າ. ແມ່ນ ລະເອື້ອຍກັບອ້າຍນີ້ເປັນຄົນມາອັນນ່າ ຈາກບ້ານໃດ? ໂອ້ ຂ້ອຍແມ່ນອັນໄທທ່າແຂກເດີ ໄທທ່າແຂກ ແຂວງຄຳມ່ວນເນາະ. ໂອ້ ເຈົ້າ. ອ້າຍເດ? ບ້ານເກີດຫົວຊຽງ ເມືອງໄຊທານີ ແຂວງວຽງຈັນ. ໂອ້ ຢູ່ວຽງຈັນ ຢູ່ວຽງຈັນເນາະ. ເຈົ້າ. ເອີ ຄົນໄທວຽງຫັ້ນລະເນາະ. ແມ່ນ. ມາອາເມລິກາກໍຫຼາຍປີແລ້ວເນາະ. ມາຕົກອາເມລິກາ 1981. 81 ໂອ້ ນັບວ່າ ໄດ້ເມືອຢາມບ້ານເຮົາຢູ່ບໍ່? ເອີ ເມືອຢາມບ້ານເຮົາຢູ່. ດົນໆເມືອເທື່ອໜຶ່ງ. ດົນໆເມືອເທື່ອໜຶ່ງເນາະ. ດົນໆເມືອເທື່ອໜຶ່ງ. ຄິດວ່າອີກຈັກໜ້ອຍນີ້ກໍຊິເມືອແລ້ວເນາະ. ອີກຈັກໜ້ອຍນີ້ກໍຄິດວ່າຣີທາຍແລ້ວເດ້ ກໍຊິເມືອ ຄິດຮອດບ້ານດຽວນີ້ ເພາະວ່າມັນຢູ່ພີ້ກໍດົນຢູ່ ບັດນີ້ອອກຈາກບ້ານມີແຕ່ອາຍຸມີແຕ່ 18 ປີ. ໂອ້ 17 ປີຊ້ຳ. ອ້າວ ກຳລັງຂຶ້ນບ່າວ. ເອີ ກຳລັງຂຶ້ນບ່າວ ກຳລັງຂຶ້ນບ່າວ ດຽວນີ້ບ່າວເຮີມ. ບ່າວເຮີມເນາະ. ດຽວນີ້ບ່າວເຮີມ. ເອີ ຍັງບໍ່ທັນອັນນ່າ ເຖົ້າເດ້ເນາະ. ຍັງບໍ່ໄດ້ເຖົ້າເທື່ອ. ຫາກແຕ່ວ່າ ເຖົ້າແຕ່ອາຍຸ. ເອີ ຫາກແຕ່ວ່າອ້າຍກໍຊິຣີທາຍເລີຍເນາະ. ຣີທາຍແລ້ວເດ້. ໂອ້ ຣີທາຍແລ້ວ. ຣີທາຍແລ້ວ. ໂອ້ ຣີທາຍເອີລີ. ຣີທາຍເອີລີ. ໜ້າຕາຄືຍັງໜຸ່ມຍັງນ້ອຍຢູ່ຫວາ. ຂອບໃຈເພິ່ນ. ຂອບໃຈ. ເອີ ຣີທາຍແລ້ວ. ເພາະວ່າເປັນຄົນລື່ນເລີງມັກມ່ວນ. ຄົນມັກມ່ວນເນາະ. ມັກມ່ວນ ມັກ ໂອ້ ມັກຮ້ອງລຳທຳເພງນີ້ແຫຼະ. ແມ່ນໆ ມີອັລບັ້ມອອກຊຸດໜຶ່ງ ບ່າວເມກາຖືກຕົ້ມເດ້. ໂອ້ ແມ່ນແຫຼະ. ແມ່ນແຫຼະ. ໂອ້ ຄິດພໍ້ແລ້ວ. ເອີ ເປັນອັນນ່າ ອັລບັ້ມຊຸດທີໜຶ່ງແຫຼະ. ອັລບັ້ມຊຸດທີໜຶ່ງເນາະ. ຂອງອາຈານແອນ້ອຍນິພົນ ເພິ່ນໄປເຮັດດົນຕີໃຫ້. ເອີ ເພິ່ນໄປສະຫວັນແລ້ວ ແອນ້ອຍ. ໂອ້ ແອນ້ອຍກໍກຸ່ມດຽວກັບໜູຫ່ວງນີ້ແຫຼະ ພີ່ນ້ອງດຽວ ໄທນາວາງເນາະ. ຄືຂ້ອຍນີ້ອັນ ພໍ່ກໍເປັນໄທໜອງບົກເນາະ ໜອງບົກແລ້ວຈັ່ງນາວາງຊີ້ນະ. ນາວາງຂຶ້ນກັບເມືອງໜອງບົກ. ໂອ້ ແຂວງຄຳມ່ວນບໍ? ແຂວງຄຳມ່ວນ. ແຂວງຄຳມ່ວນ. ໂອ້ ເອື້ອຍກັບອ້າຍນີ້ກໍເປັນນັກສິນລະປິນເນາະ ນັກດົນຕີມາຫຼາຍປີເນາະ. ມັກ ມັກ ແຕ່ນ້ອຍພຸ້ນແຫຼະ. ແຕ່ນ້ອຍເນາະ. ແຕ່ອັນດາ ຂີ່ຄວາຍແລ້ວກໍຮ້ອງເພງໄປນຳໝົດ ຢູ່ບ້ານເຮົາ ເຮັດໄຮ່ເຮັດນາເດ້. ແມ່ນ. ເອີ ໄຖໄຮ່ໄຖນາ ແລ້ວພໍ່ແມ່ບອກເອົາງົວຄວາຍໄປລ້ຽງວ່າຊັ້ນ ກໍຂຶ້ນຄວາຍແລ້ວກໍຕີ ແລ້ວກໍແລ່ນນຳແດ່ ຍ່າງນຳແດ່ ຄວາຍກໍໄດ້. ຟ້າວເດ້ ຟ້າວໄປກິນຫຍ້າ ວ່າຊັ້ນຊະ. ຮ້ອງເພງໄປນຳ ຜູ້ຢູ່ຫຼັງຄວາຍກໍໄດ້. ຄືຊິມ່ວນເນາະ. ຫວາຍ ລຳແດ່ ຮ້ອງແດ່ ເອົາແຕ່ຄຶດອອກ. ແຕ່ງເອົາໃນຫົວເລີຍນະ. ເນາະ. ມັກເດ້ ມັກ. ໂອ້ ກໍເລີຍວ່າມີແບບນັ້ນແຫຼະມາເລີຍ. ມາຮອດເມກາກໍໄດ້ຮ້ອງລຳນຳເພງນຳໝູ່ນີ້ແຫຼະ. ຍາມບຸນບັ້ງຟອກບັ້ງໄຟກໍເຮັດແຫ່ຕາມປະເພນີເຮົາແຫຼະ. ແມ່ນ. ແຕ່ນ້ອຍພຸ້ນນະ ມັກແຕ່ນ້ອຍພຸ້ນ. ແລ້ວດຽວນີ້ລາວກໍໄປອັນຊ່ອຍອັນວົງມະນີໂຄດນີ້ເດ້. ເອີ ໄປຮ້ອງເພງຊ່ອຍອັນນ່າ ວົງຕີມະນີໂຄດ. ເອີ ສຳລັບຂ້ອຍຫັ້ນຣີທາຍແລ້ວ ຣີທາຍໄດ້ 20 ປີ. ເອີ ຣີທາຍ ແຕ່ກີ້ເອື້ອຍກໍ ແຕ່ກີ້ກໍຮ້ອງຢູ່. ດຽວນີ້ບໍ່ໄດ້ຮ້ອງ. ດຽວນີ້ມາຮຽນເຮັດຢູທູບເນາະ. ເອີ ມາຮຽນເຮັດຢູທູບ ແລ້ວກໍເຮັດເຟສບຸກເນາະ. ເຟສບຸກກໍຂອບໃຈຫຼາຍໆນຳ FC ເຟສບຸກ ທັງ FC ຢູທູບນຳເນາະ. ຢູທູບມັນກໍຫາເລີ່ມເນາະ ຮຽນ ກໍຂອບໃຈຫຼາຍໆນຳຄົນບ້ານນອກເນາະ ບ່າວໂຈ້ເພິ່ນນະ ເພິ່ນກໍວ່າ ໂອ້ ເອື້ອຍ ອັນເຮັດກໍດີໄດ໋ ແມ່ນຫຍັງຫັ້ນນະ ກໍເລີຍວ່າລອງຮຽນເນາະ ເພາະວ່າບໍ່ມີຄວາມຮູ້ຫຼາຍເນາະ ພາສາອັງກິດໜ້ອຍໜຶ່ງ ພາສາລາວໜ້ອຍໜຶ່ງ ພາສາໄທໜ້ອຍໜຶ່ງ ແລ້ວກໍເລີຍມີແຕ່ອັນລະໜ້ອຍ ແຕ່ວ່າດ້ວຍໃຈມັກເນາະ ກໍຂໍຂອບໃຈຫຼາຍໆນຳພີ່ນ້ອງເຟສບຸກເນາະ ກິນນະລຽນ KNL ແຕ່ວ່າກໍຖືວ່າໄດ້ສົມລະດັບຕົວເອງເນາະ ເພາະວ່າຫຼິ້ນ 2 ເດືອນເນາະ ກໍຜ່ານເນາະ ຜ່ານເປັນຄຣີເອເຕີວ່າຊີ້ຊະໄປ ແລ້ວກະດຽວນີ້ກະໄດ້ເປັນພະນັກງານຂອງເຟສບຸກເນາະ ກະໄດ້ຮັບເງິນດຳຄຳເດືອນ ແບບວ່າ 2 ປີແລ້ວເດ້. ດຽວເດືອນ 2 ນີ້ກໍຊິເປັນ 3 ປີເນາະ. ກະມີຄວາມຂອບໃຈຫຼາຍໆນຳພີ່ນ້ອງຊາວເຟສບຸກເນາະ ທີ່ວ່າໃຫ້ກຳລັງໃຈເນາະ ກົດໄລກົດແຊ ແລ້ວກະເບິ່ງຄລິບໃຫ້ຍາຍ. ຄັນເດືອນໃດແຕກລ້ານ ແມ່ນຫຼາຍໆ ແຕກຫຼາຍໆແສນ ກໍພໍກະຕົ້ມຂະໜົມເນາະ ພໍປູປາອາຫານ. ຄັນແມ່ນເດືອນໃດທີ່ວ່າສຸຂະພາບບໍ່ແຂງແຮງ ກະລົດລົງ ກະບໍ່ເປັນຫຍັງເນາະ. ຄວາມມັກ ແລ້ວກໍຄວາມຂອບໃຈຫຼາຍໆນຳເຟສບຸກເນາະ ທີ່ວ່າເຮັດໃຫ້ຍາຍກິນນະລຽນ KNL ໄດ້ມີຈິດໃຈບໍ່ເຫງົາ ອັນສຳຄັນເນາະ. ອັນເລື່ອງເງິນກະແນວໜຶ່ງ ສາທຸບຸນເນາະ ແຕ່ວ່າການບໍ່ເຫງົານະ ເປັນຢູ່ນອກ ຢູ່ອາເມລິການີ້ ຖ້າເຮົາເປັນຜູ້ເກີດດົນເນາະ ບໍ່ແມ່ນຜູ້ເຖົ້າໃດ ຜູ້ເກີດດົນນີ້ຊິເຮັດໃຫ້ເຮົາເຫງົາຢູ່ບ້ານຍັງເຮືອນເນາະ. ແຕ່ວ່າເມື່ອເຮົາມີ FC ເນາະ ບໍ່ແມ່ນ KFC ຂໍໂທດ FC ຫຼວງຫຼາຍເນາະ ກໍໝາຍຄວາມວ່າເຮົາກໍດີໃຈ ໂອ້ ຍັງມີຄົນຮັກເຮົາ ປະມານນັ້ນເນາະ. ຂອບອົກຂອບໃຈຫຼາຍໆເດີເຈົ້າ ເຈົ້ານຳ FC ແລ້ວກໍເອື້ອຍນີ້ກໍ ເຟສບຸກຜ່ານແລ້ວ ຍັງແຕ່ຢູທູບເນາະ. ແມ່ນແຫຼະ ຢູທູບຍັງບໍ່ຜ່ານ. ກະມີແຕ່ຖ້າໃຫ້ພີ່ນ້ອງ FC ລະເນາະ ຜູ້ໃດໄດ້ເບິ່ງວິດີໂອຂອງເພິ່ນ ເຈົ້າ ກະ ເຈົ້າ ກົດໄລ ເຈົ້າ ກົດຊັບສະໄຄຣບ໌ໃຫ້ແດ່ເນາະ ຊັບສະໄຄຣບ໌ ຍາຍມີຕາດີ ເຈົ້າ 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 ຂອບໃຈຫຼາຍໆເດີ. ໂອເຄ ຂໍຂອບໃຈ ຫຼາຍໆ ເຈົ້າ ຂອບໃຈຫຼາຍໆ ນຳເຈົ້າຂອງຊ່ອງເນາະ ເຈົ້າ ຂອງອັນໂຈ້ ແລ້ວກະຄົນບ້ານນອກເນາະ ຊື່ຊ່ອງເພິ່ນ ຂໍຂອບໃຈຫຼາຍໆ ຍາຍກະຕິດຕາມປະຈຳເນາະ. ໂອເຄ ຂອບໃຈ ຢູ່ດີມີແຮງເດີ. ເຈົ້າ ຢູ່ດີມີແຮງເດີ. ບາຍ. ມື້ນີ້ມາຕັກບາດບໍ່? ມາຕັກບາດມື້ນີ້ນະ. ໂອ້ ໂອເຄ ດີໆໆ. ມາເປັນໃດ ສະບາຍດີບໍ່ລູກ? ອັນຖາມຄວາມໂຈ້ບ້ານນອກເຊຮາຍເດີລູກເດີ. ໂອເຄ ໂອເຄ ໄດ້ໆ thank you thank you. ໂອເຄ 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 ຢູ່ດີມີແຮງເດີ. ໂອເຄ ໂອເຄ ໂອເຄ. ໂອເຄ. ອັນນີ້ກະຊິເປັນຮ້ານໄທວັນເນາະ. ເອີ ໄທວັນ. ເຈົ້າຈື່ຂ້ອຍໄດ້ບໍ່? ຂ້ອຍເຄີຍມາກິນຕະຫຼອດຮ້ານໄທວັນນີ້ນະ. ເອີ ບໍ່ຈື່ປານໃດ ສິງຄຸນ. ບໍ່ ມັນດົນແລ້ວ ເຈົ້າບໍ່ຈື່ຂ້ອຍເນາະ. ບໍ່ ຈື່ແຕ່ໜ້າ. ໂອ້ຍ ຂ້ອຍເຄີຍອຸດໜູນເຈົ້າຕະຫຼອດ. ເຂົ້າໃຈ ເຂົ້າໃຈ. ເອີ ຂອບໃຈຫຼາຍໆ ທີ່ອຸດໜູນ. ໄທວັນ ລາບກ້ອຍ ຊອຍໆ ມະນາວ ສົມໝູ ສົມໝາ ມີໝົດແຖວນີ້ ສົມງົວ ໝາມີດອກ ເວົ້າຫົວມ່ວນຊື່ໆ. ເອີ ຕອກອັນນີ້ກ່ອນ ມັນແດດ. ເອີ ກິນນ້ຳໃຫ້ຕອກ ຂ້ອຍຈື່ໄດ້ຮອດຊື່ຮ້ານພຸ້ນ ໄທວັນນະ. ໄທວັນ. ເອີ ໄທວັນ ໄທວັນ. I got ຕົວທໍບໍ່? ເອີ ຄືຜູ້ນີ້ແມ່ນໄອ້ໄທ. ອັນນັ້ນແມ່ນເອື້ອຍສະຫວັນ. ເອີ. ໜ້າໜຶ່ງຫຼືໜ້າສອງໄດ້ນີ້ນະ. ເຂົ້າປຽກນີ້ສູດບ້ານໃດ? ສູດບ້ານນັ້ນນະ ເຟສໂນ. ບ້ານເຟສໂນ. ເອີ. ໂອ້ ນຶກວ່າເອົາສູດມາແຕ່ລາວພຸ້ນ ບໍ່ແມ່ນເນາະ? ໂອ້ ສູດຢູ່ເຟສໂນ. ສູດເຟສໂນ. ໂອ້ ຂາຍຖ້ວຍເທົ່າໃດ? 10 ດອນ. ຖ້ວຍ 10 ດອນ. ໂອ້ ລາຄາຖືກ. ອັນຂາຍເຝີນຳຫວາ? ບໍ່ ເຝີບໍ່ມີ. ເຝີບໍ່ມີເນາະ. ມັນຫຼາຍຢ່າງລະ ເປັນສະວິງລະ. ຫຼາຍຢ່າງແລ້ວເນາະ. ໄປຂາຍແຕ່ລາບກັບລາບຕົ້ມ ເຂົ້າປຽກ ຕຳບັກຫຸ່ງ. ໂອເຄ. ທັງນ້ຳຫຼາຍ. ບໍ່ແມ່ນ ແມ່ນຄົນກິນແຕ່ນ້ຳ ອັນກິນແຕ່ຕອນ ບໍ່ກິນນ້ຳ. ເຂົ້າປຽກຖ້ວຍລະ 10 ດອນ. ຮ້ານໄທວັນຕົວະແມ່ນບໍ່? ເອີ ຮ້ານໄທວັນ. ພວກເຈົ້າກຳລັງຮ້ອງເພງລາຕອນນັ້ນແຫຼະ. ໂອ້ ແຊບ. ແຊບໆ ອະລ່ອຍ. ແຊບຫຼາຍ ແຊບຫຼາຍ. After party ເນາະ ເບິ່ງເພິ່ນເຮັດອີ່ຫຍັງ. ມາຂໍ ຈະຂໍເບິ່ງວ່າ ເອົາໄປໃສ? ເອົາໄປໃສ? ຊິເອົາຢູ່ບໍ່? ຂອບໃຈ. ອອມນີ້ແຊບ ບໍ່ແຊບບໍ່? ເປັນອີ່ຫຍັງ? ອອມ. ອັນນີ້ ພວກນີ້ແມ່ນຫຍັງຊັ້ນ? ອອມ. ອອມເບິດ. ອອມຊີ້ນ. ອອມຊີ້ນ. ຊີ້ນຕິດເອັນນະ ແຊບ ແຊບ ບໍ່ແຊບບໍ່ເອົາເງິນນະ. ພວກນີ້ແມ່ນຫຍັງຊັ້ນ ພວກນີ້? ຕົ້ມໄຂ່ປາ ຕົ້ມໝູ. ສົ້ມຜັກປາ ສົ້ມໝູ. ບໍ່ແຊບບໍ່ເອົາເງິນນະ ຖາມມັນຜູ້ກິນນະ. ເຂົ້າຈີ່ ເຂົ້າຈີ່. ອັນນີ້ເປັນອອມ. ແມ່ນ. ອັນນ້ອງຊິຊ່ອຍເອື້ອຍຫຍັງ? ໂອເຄ ອັນນີ້ແມ່ນຫຍັງຊັ້ນ? ສົ້ມໄຂ່ປາ. ສົ້ມໄຂ່ປາ. ໂອ້ ແມ່ນ ເປັນຕາແຊບເວີຍ. ເດ້ ແຊບແທ້. ໂອເຄ. ບໍ່ຕົວະຂາຍ ບໍ່ຍົວະ. ຂາຍເທົ່າໃດນີ້? 10 ດອນ. 10 ດອນ. ອັນນີ້ກໍ 10 ດອນ ອັນນີ້ກໍ 10 ດອນ. 10 ດອນ. ແຕ່ດິສຄາວເດ້ ສາມຢ່າງ 25 ດອນ. ລົດລາຄາ ມາ 25 ດອນ. ການລົດລາຄາ ລົດລາຄາອີກ. 25 ດອນ. ເປັນຫຍັງຄືລົດລາຄາ? ອັນເພາະວ່າເອື້ອຍໃຈດີນະ ສະເພາະນ້ອງ. ບໍ່ ໂອ້ ຕາມເພິ່ນວ່າຕິ ລິດສະຄາວວ່າຊັ້ນ. ດິສຄາວ ສະເພາະນ້ອງເດີ 25 ດອນເດີ ສາມຢ່າງ 25 ດອນ ພີ່ນ້ອງ ພໍກິນ ພໍກິນ. ໂອເຄ ອອມຊີ້ນ ໂອ້ຍ ຈະແມ່ນສົບແບະຄັກເນາະ. ສົ້ມໄຂ່ປາ ສົ້ມໝູ. ສົ້ມໝູ. ແມ່ນແລ້ວ. ເທົ່າໃດນີ້ ສົ້ມໝູນີ້? ສົ້ມໝູ 10 ດອນ ອອມຊີ້ນ 10 ດອນ ໂອເຄ ສົ້ມໄຂ່ປາ 10 ດອນ. ສາມຢ່າງ 25. ນ້ອງ 3 ດອນ 25 ດອນ. ໂອເຄ ເອົາສາມຢ່າງຊັ້ນນະ. ເດ້ ສາມຢ່າງແລ້ວເດ້ນີ້. ສາມຢ່າງແລ້ວບໍ່? ແມ່ນແລ້ວ. ໂອເຄ ໂອເຄ ເອົາ ໃຫ້ສະເພາະຄົນກັນເອງນະນີ້ ບໍ່ແມ່ນຄົນກັນເອງບໍ່ໃຫ້ເດ້. ໂອ້ ແມ່ນບໍ່ນ້ອງກີ້? ແມ່ນ. Thank you, thank you. ນ້ອງກີ້ກິນຕະຫຼອດ ສ່ວນນ້ອງກີ້ວ່າໃສ່ໄດ້ແມ່ນບໍ່? ນັ້ນ. ສາມຢ່າງ 25 ດອນ. ແມ່ນແລ້ວ. ຫາໃສ່ໄດ້ເນາະ. ແມ່ນແລ້ວ. ເຈົ້າ ອັນນີ້ເອົາເງິນນຳຂ້ອຍໄປຊື້ເບຍ. 20 20 ຍັງອີກ 5 ດອນ. ຍັງອີກ 5 ດອນ. ຂອບອົກຂອບໃຈເດີ ຊ່ອຍສະໜັບສະໜູນ. ໂອເຄ. ພີ່ຕົ້ນ ບໍ່ໄດ້ຮ້ອງເພງ 5 ດອນ. ຂອບໃຈຫຼາຍໆ ໃຫ້ຢູ່ດີມີແຮງເດີ. ໂອເຄ ເຮັດອັນນີ້ກໍໃຫ້ໄດ້ອັນນັ້ນ ອັນຫຍັງກໍໃຫ້ໄດ້ຫຼາຍໆຮ້ອຍວິວເນາະ. ເອີ ຈົບໄດ້ແບຫັ້ນເດີ. ຈ້າ. ມານັ່ງໃຫ້ ໂອເຄ. ຂໍຖາມຈັກໜ້ອຍໄດ້ບໍ່ເອື້ອຍ? ຈ້າ. ອັນນ່າ ມື້ນີ້ໄດ້ຂາຍດີຢູ່ບໍ່? ມື້ນີ້ຂາຍໃຊ້ໄດ້ ແຕ່ວ່າເລາະຂາຍເດີ ຄ່າຮ້ອງເພງ ຄ່າເມົາກໍບໍ່ຄ່ອຍໄດ້ອັນຕ່ຳປານໃດ ມີສາກກະເບືອຢັນເຮືອລົບຂາຍຄົບ. ໂອ້ ໃຊ້ໄດ້. ສາກກະເບືອຫຍັງເກາະ? ຈາກສາກກະເບືອຢັນເຮືອລົບ ແປວ່າຂາຍທຸກຢ່າງ. ແປວ່າຂາຍທຸກຢ່າງ. ແມ່ນແລ້ວ. ໂອ້ ມີສົ້ມໄຂ່ປາ ສົ້ມໝູ ສົ້ມຊີ້ນ ມີບັກມ່ວງນ້ອຍ ໄຂ່ລູກ ຕັກກະແຕນ ຈີນາຍ ຕຳບັກຫຸ່ງ ໄສ້ກອກອີສານ ຊີ້ນແຫ້ງ ລູກຊີ້ນ ຫຼາຍຢ່າງບໍ່? ຫຼາຍຢ່າງ. ແມ່ນ ໄດ້ຂາຍເບິດທຸກແນວ ແຕ່ວ່າບໍ່ເບິດ. ແລະນອກຈາກມື້ນີ້ລະຊິໄປຂາຍຢູ່ໃສອີກນີ້ນະ? ວັນທີ 6 ເພິ່ນມີໝໍລຳຢູ່ນີ້ ເພາະວ່າເພິ່ນຊິເອົາກະດູກອາຈານໃຫຍ່ເຂົ້າທາດ ແມ່ນບໍ່ກີ້? ແມ່ນ. ໂອ້ ອັນ ເ ອື້ອຍຊິຮັບໜ້າທີ່ເປັນນາງຮ້າຍ ເລ່ນເປັນນາງອັນນັ້ນ ອັກຄີ. ນາງອັກຄີ. ແມ່ນແລ້ວ ມາເລ່ນລຳເລື່ອງ ມີລຳເລື່ອງວັນທີ ພີ່ນ້ອງ ມີລຳເລື່ອງວັນທີ ເອົາວາງກ່ອນ. ໂອເຄ ມັນໜັກ ໂອເຄ ເວົ້າໃຫ້ພີ່ນ້ອງຟັງກ່ອນຊັ້ນນະ. ເອົາວັນທີ 6 ເດີ ພີ່ນ້ອງຢາກຊ່ອຍມາລິສາເນາະ. ແມ່ນ. ບໍ່ໄດ້ເລ່ນເປັນນາງເອກເດ້ ເປັນນາງຮ້າຍເດ້ ເປັນນາງອັກຄີ ແຕ່ວ່ານາງຮ້າຍໃຈດີເດ້. ເປັນຫຍັງອັນຈະຢາກເລ່ນເປັນນາງຮ້າຍອະແທ້ໆ? ເພາະວ່າ ຮູ້ຢູ່ບໍ່ວ່າເຂົາສັ່ງ? ເພາະວ່າມັນບໍ່ມີຄົນທີ່ວ່າຊິມາເລ່ນເປັນນາງຮ້າຍ. ນາງເອກນະມີເຍອະແຍະ ແຕ່ວ່າເລ່ນນາງຮ້າຍນະມັນຫາຍາກ. ໂອ້ຍ ເລ່ນເປັນນາງຮ້າຍນະມັນຫາຍາກ ເພາະສະນັ້ນ ຂ້ານ້ອຍກໍບໍ່ໄດ້ຢາກເປັນນາງຮ້າຍ ກໍໃຊ້ ຄິດວ່າແມ່ນເປັນນາງເອກກໍໃຊ້ໄດ້ ແຕ່ວ່າບໍ່ມີໃຜເລ່ນເປັນນາງຮ້າຍນະ. ບໍ່ມີໃຜຢາກເລ່ນເນາະ. ແມ່ນ ບໍ່ແມ່ນບໍ່ມີຜູ້ໃດຢາກເລ່ນ ເຂົາເຈົ້າເລ່ນບໍ່ໄດ້. ໂອ້ ຜູ້ຂ້າກໍໄດ້ຮັບເປັນນາງຮ້າຍ. ເອື້ອຍນີ້ເລ່ນໄດ້ເບິດເນາະ. ແມ່ນ ເປັນນາງອັກຄີ. ຖ້າເລ່ນເປັນນາງເອກກໍເປັນນາງລຸນນີ. ເລື່ອງກຳກາດຳ ກໍເຄີຍເລ່ນເນາະ ເລື່ອງຫຍັງກໍ ເຕເມໃບ້ ກໍເຄີຍເລ່ນເປັນນາງເອກເນາະ ເປັນແມ່ພະເອກເດ້. ເລ່ນຫຼາຍໆເລື່ອງຢູ່. ຮະ? ໝາກມ່ວງຕັ້ງຢູ່ພຸ້ນນີ້ລະ ບໍ່ຍັງ. ແລ້ວກໍເດືອນ 6 ວັນທີ ເດືອນ 6 ວັນທີ 6 ວັນທີ 7 ວັນທີ 6 ເລ່ນເປັນລຳເລື່ອງເຕັມເລື່ອງ ແຕ່ວ່າວັນທີ 7 ເລ່ນເປັນລຳເລື່ອງຄອນເສີດ. ໂອເຄ. ເປັນງານໃຫຍ່ທີ່ວ່າເພິ່ນຈະເອົາກະດູກປູ່ອຸດົມເຂົ້າທາດຢູ່ນີ້ເນາະ. ຄັນພີ່ນ້ອງສົນໃຈກະມາເດີ ມາເບິ່ງ ມາສະໜັບສະໜູນ ມາເອົາບຸນນຳກັນເນາະ. ມາຊ່ອຍກັນເດີ ກໍເປັນແມ່ຄ້າຄືເກົ່ານັ້ນລະ ໄປແຈໃດກໍເປັນແມ່ຄ້າພີ່ນ້ອງ. ໄປຮອດຟີນິກ ແອຣິໂຊນາ ກໍຍັງໄປເປັນແມ່ຄ້າຢູ່ຄືເກົ່າ ແຕ່ວ່າໝໍລຳກໍບໍ່ຖິ້ມເດ້ ນັກແຕ່ງໜ້າກໍຍັງບໍ່ຖິ້ມເດ້ ເປັນໄດ້ທຸກຢ່າງ. ໂອ້ ຮັກເດີ ຮັກເດີ ຮັກໜ້ອຍໆ ແຕ່ຢ່າຮັກຫຼາຍເດ້ ແຕ່ວ່າຮັກເຄິ່ງໆເດີ. ນີ້ ມາລິສາເດີ ເປັນມາລິສາ ຂອບໃຈຫຼາຍໆເຈົ້າ. ເປັນອັນນ່າ ນັກຮ້ອງ ແລ້ວກະແມ່ຄ້າ. ແມ່ນ. ຂາຍຫຼາຍສິ່ງຫຼາຍຢ່າງ. ແມ່ນ. ມາຈາກເມືອງ ເມືອງເຟຣສໂນເຮົານີ້ແຫຼະ. ເຟຣສໂນເນາະ. ແຕ່ກ່ອນໝ່ອງຢູ່ກະແມ່ນເມືອງສະຕັອກຕັນ ແຄລິຟໍເນຍ ດຽວນີ້ຍ້າຍມາເຮັດສວນຢູ່ເຟຣສໂນ ຂາຍພ້ອມລຳພ້ອມ. ໂອ້ ດີ ດີ ດີ. ຊ່ອຍກັນເດີ. ມາສະໜັບສະໜູນເດີພີ່ນ້ອງ ທາງໃກ້ທາງໄກເນາະ. ຈື່ໜ້າຈຳຕາເພິ່ນແມ່ນເດີ ເອື້ອຍມາລິສາ. ຄົນບໍ່ງາມ ແຕ່ໃຈດີ. ງາມ ຄົນງາມແລ້ວກໍໃຈດີພ້ອມ. ເອື້ອຍໄອໂຈໄດ້ນີ້ ເອື້ອຍໄອໂຈໄດ້ນີ້. ຊອບບັນຍາກາດເດ້ ເປັນເຟເວີໂຈເນາະ. ແມ່ນ. ຊອບບັນຍາກາດໃຫ້ການໄດ້ລຳເມໄຣ ຮ່ວມວົງກັບເພື່ອນທີ່ຮູ້ໃຈ ຈະຫາສິ່ງໃດໄມ່ມີປຽບປານ. ດິ້ມລົດແບຣນດີ ນ້ຳແຂງໂຊດາເຂົ້າອາລົມພັນ ກໍເປີດປະຕູສະຫວັນໃນໂຊດາວັນແຫ່ງວັນເມົາໆ ເພື່ອນກິນຫາງ່າຍ ແຕ່ເພື່ອນຮູ້ໃຈນານໆເຈີ ຢ່າເກງໃຈຖ້າອ້າຍເກລີ ນ້ອງມີດີກຣີຊື່ສັດຕໍ່ເຮົາ ດື່ມນ້ຳອຳພັນ ດື່ມຝັນອຳພອນ ອ້ອນລົມຊົມດາວ ມັນເດັດ ມັນລົມ ມັນເຮົາ ເຂົ້າອາລົມສົມໃຈທຸກຄືນ. ສະຫາຍສຸລາ ສະຫາຍສຸລາ ເປັນເຟເວີຂອງອ້າຍໂຈ້ເນາະ. ແມ່ນໆ ຂອບໃຈເດີ. ໂອເຄ ຂອບໃຈຫຼາຍໆເອື້ອຍ. ເຈົ້າ Thank you thank you. ຂໍໃຫ້ເອື້ອຍໄດ້ໂຊກໄດ້ໝານເດີ. ເຈົ້າ ແລ້ວກໍຢູ່ດີມີແຮງ. ຂອບໃຈຫຼາຍໆ. ພໍ້ກັນ ວັນທີ 6 ວັນທີ 6 ເດືອນ 6 ແມ່ນໆ ຢູ່ວັດເທວເມັນ. ແມ່ນແລ້ວ. ໂອເຄ thank you ບາຍບາຍ. ບໍ່ມີຫຍັງກໍມີແຕ່ຂົນເຄື່ອງ. ໂອ້ ນີ້ ອັນນີ້ຂອງສາວນີ້ບໍ່ເອົາຫວາ? ນີ້ເພິ່ນພາກັນຂົນເຄື່ອງ. ຫຼັງແຂນບໍ່ເອົາຫວາ? ຈັ່ງໃດອ້າຍ? ໂອ້ ເມື່ອຍ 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 ມື້ນີ້ ໄດ້ຂາຍດີຢູ່ບໍ່ມື້ນີ້ນະ? ບໍ່ປານໃດ ມື້ນີ້ຫາກໂອເຄຢູ່ ມີຄົນສະປອດຫຼາຍຄົນຢູ່. ໂອ້ ໝູ່ຄູ່ຫັ້ນລະ. ນີ້ເດີ ອັນນ່າ ເຖົ້າແກ່ຮ້ານນ້ຳສອງສີເນາະ. ໂອ້ ເມື່ອຍ ເມື່ອຍ ມື້ນີ້ເມື່ອຍຫຼາຍ ແຕ່ວ່າໄຄແດ່ ມື້ນີ້ບໍ່ຮ້ອນ. ແມ່ນໆ ຄັນຮ້ອນຄືມື້ວານນີ້ ໂອ້ ຕາຍ. ໂອ້ ມື້ວານນີ້ໄດ້ຂາຍດີຢູ່ບໍ່? ໂອ້ ໄດ້ຂາຍດີຢູ່ມື້ວານນີ້ ກໍໂອເຄຢູ່. ມີແຕ່ມື້ນີ້ບໍ່ປານໃດເນາະ. ມື້ນີ້ບໍ່ປານ. ໂອ້ ສ່ວນຫຼາຍວັນທິດມັນກະເປັນແບບນີ້ລະ ວ່າເຂົາເຈົ້າກໍເມື່ອຍ ເຂົາເຈົ້າເມົາຄ້າງເລີຍເນາະ. ແມ່ນ ວັນທິດກໍສ່ວນຫຼາຍເປັນວັນທີ່ພັກຜ່ອນເນາະ. ເລື່ອງພັກຜ່ອນຢູ່ ແຕ່ລະມື້ແລ້ວເຂົາເຈົ້າກໍໄປລ່າໄປການເດ້. ແມ່ນ ຢູ່ອາເມລິກາກໍເປັນແບບຊັ້ນແຫຼະ ວັນອາທິດ. ວັນອາທິດມາກໍພໍລົງ. ໂອ້ ບໍ່ຍາກເລີຍ. ຮະ? ບໍ່ຍາກ ບໍ່ຍາກ ເຮົາບໍ່ຢາກລົບກວນເພິ່ນ ເພິ່ນ ນອກຊອຍໄດ້ໄໝ? ອັນນັ້ນບໍ່ຍາກ ເລື່ອງ ໂອເຄ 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 ຈັ່ງວ່າກັນໃໝ່. ໂອເຄ ຈັ່ງວ່າກັນໃໝ່. ໂອເຄເນາະ. ໂອເຄ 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 ພົບກັນໃໝ່. ໂອເຄ ໂອເຄ ໂຊກດີ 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 ບາຍບາຍເດີ. ໂອເຄ ອ້າວ ຂອບໃຈ ຂອບໃຈ. ເມືອລະບາດນີ້ເຮົານະ. ໂອເຄ ວິດີໂອນີ້ກະບໍ່ມີຫຍັງຫຼາຍເນາະ ເຮົາກະຢູ່ເດິກໜ້ອຍໜຶ່ງ ເພາະວ່າກະໄດ້ຊ່ອຍເພິ່ນເກັບເຄື່ອງເກັບຂອງເນາະ ພໍ່ຄ້າແມ່ຄ້າ. ໂອເຄ ເຮົາກະຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຊິໄດ້ກັບບ້ານລະ. ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.